ອີ່ຫຼີເດີພີ່ນ້ອງ. ຖ້າພີ່ນ້ອງພາດມື້ນີ້ ຖືວ່າພີ່ນ້ອງເສຍໃຈ. ແຕ່ບໍ່ເປັນຫຍັງ ພີ່ນ້ອງສາມາດເຂົ້າໄປເບິ່ງຢູ່ຊ່ອງຢູທູບໄດ້. ເອົາ ຂໍສຽງຄົນຊົມກັນເດີ. ໂອ້ຍ ມືອ່ອນອີ່ຫຼີພີ່ນ້ອງເອີຍ. ຍິ້ມແດ່ ຍິ້ມແດ່ ຍິ້ມແດ່. ຍິ້ມແດ່ເດີ ຍິ້ມແດ່ເດີ. ໃຫ້ພີ່ນ້ອງມີແຕ່ຕົບມືເດີ. ຕົບເປັນຈັງຫວະ ຈັງຫວະນະ. ກາຍມື້ນີ້ບໍ່ມີແລ້ວເດີພີ່ນ້ອງບ້ານເຮົາ. ເອົາ ຂໍສຽງຕົບມືດັງໆໃຫ້ກັບນັກສິລະປະເຮົາພວກເຮົາແດ່ເນາະ. ໂອ້ຍ ງາມຫຼາຍເນາະ. ອັນນີ້ເຂົາວ່າເພັດໃນຕົມເນາະ. ບໍ່ເຄີຍອອກຈັກເທື່ອ ອອກມື້ນີ້ຖືວ່າ ໂອ້ໂຫເນາະ ທັງຍິ້ມຫວານ ທັງແອວອ່ອນ ທັງມືອ່ອນເນາະ. ໂອ້ຍ ຂໍພະເຈົ້າອວຍພອນເນາະ. ປີໜ້າເຊື່ອວ່າພວກເຂົາໜ້າຈະຟ້ອນຕື່ມອີກຮອບໜຶ່ງ ທຸກໆປີເນາະ. ສຳລັບຄຣິສຕະຈັກຂອງພວກເຮົາຈະຈັດທຸກໆປີ ຂໍໃຫ້ພີ່ນ້ອງທຸກຄົນຢ່າພາດໂອກາດນີ້ເນາະ. ມື້ນີ້ຖ້າພີ່ນ້ອງພາດນີ້ຖືວ່າບໍ່ໄດ້ເບິ່ງເນາະ ສຳລັບມື້ນີ້. ອັນນີ້ເປັນຜ່ານໄປອີກແລ້ວ ຜົນງານໜຶ່ງເນາະ ສຳລັບບົດຟ້ອນຄົນຄຣິສຕະຈັກຂອງພວກເຮົາຄືແມ່ສະຕີ. ຕໍ່ໄປພວກເຮົາຈະມາຊົມ ມາຟັງເພງພິເສດ.